ຄະນະການນຳກະຊວງແຜນການ ແລະ ການລົງທຶນ, ຜູ້ຕາງໜ້າອົງການອາຫານໂລກປະຈຳລາວ ພ້ອມດ້ວຍຕາງໜ້າຄູ່ຮ່ວມພັດທະນາ ໄດ້ເຂົ້າພົບປະການນຳແຂວງອຸດົມໄຊ ພ້ອມດ້ວຍຄະນະ. ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ທ່ານ ມາກ ອານເດໂປ ຜູ້ຕາງໜ້າອົງການອາຫານໂລກປະຈຳລາວ ພ້ອມດ້ວຍທີມງານ ເຂົ້າພົບປະການນຳແຂວງອຸດົມໄຊ, ເຊິ່ງໃຫ້ການນຳຕ້ອນຮັບໂດຍທ່ານ ອ່ອນແກ້ວ ອຸ່ນອາລົມ ຮອງເຈົ້າແຂວງອຸດົມໄຊ ພ້ອມດ້ວຍຄະນະພະແນກການທີ່ກ່ຽວຂ້ອງຂັ້ນແຂວງ. ໂອກາດດັ່ງກ່າວ, ທ່ານ ອ່ອນແກ້ວ ອຸ່ນອາລົມ ກໍໄດ້ລາຍງານ ແລະ ກ່າວຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານຂອງອົງການອາຫານໂລກ ທີ່ໄດ້ປະກອບສ່ວນເຂົ້າໃນການພັດທະນາແຂວງອຸດົມໄຊ, ໂດຍສະເພາະດ້ານຄ້ຳປະກັນທາງດ້ານສະບຽງອາຫານ, ດ້ານໂພຊະນາການ, ອາຫານທ່ຽງໃຫ້ກັບນັກຮຽນໃນໂຮງຮຽນ, ເປົ້າໝາຍຂອງໂຄງການໄດ້ດີມາໂດຍຕະຫຼອດ, ພ້ອມທັງຈະສືບຕໍ່ຊີ້ນຳນຳພາຂະແໜງການທີ່ກ່ຽວຂ້ອງ ຊຸກຍູ້ສົ່ງເສີມບັນດາກິດຈະກຳຕ່າງໆເຫຼົ່ານີ້ໃຫ້ຢູ່ຄົງໄປ ພາຍຫຼັງໂຄງການສິ້ນສຸດ. ຈາກນັ້ນ, ທ່ານ ພອນວັນ ອຸທະວົງ ກໍໄດ້ມີຄຳເຫັນ, ເຊິ່ງທ່ານໄດ້ກ່າວຍ້ອງຍໍຕໍ່ກັບການຈັດຕັ້ງປະຕິບັດວຽກງານຂອງແຂວງ ກໍຄືຄະນະທີມງານຂອງອົງການອາຫານໂລກ ຕະຫຼອດຮອດທຸກພາກສ່ວນທີ່ໄດ້ທຸ່ມເທເຫື່ອແຮງເຂົ້າໃນວຽກງານດັ່ງກ່າວໃຫ້ມີຜົນສຳເລັດ ແລະ ມີຄຸນນະພາບທີ່ດີ, ສາມາດເຮັດໃຫ້ປະຊາຊົນມີລາຍຮັບ, ນ້ອງນັກຮຽນມີອາຫານທ່ຽງທີ່ມີຄຸນຄ່າທາງດ້ານໂພຊະນາການກິນທຸກມື້, ເຮັດໃຫ້ການຈະເລີນເຕີບໂຕຂອງເດັກຖືກຕ້ອງຕາມຫຼັກໂພຊະນາການ. ພ້ອມນີ້ຍັງໄດ້ຝາກໃຫ້ການນຳແຂວງ ກໍຄືທີມງານອົງການອາຫານໂລກ ໃຫ້ສືບຕໍ່ຂະຫຍາຍກິດຈະກຳດັ່ງກ່າວນີ້ອອກໃຫ້ກວ້າງຂວາງ.